One, two, three, come on! ກ່ອນເນາະ ປະຈຳທີ່ກ່ອນ ເພາະວ່າເຮົາມີວາລະພິເສດເນາະ. ວາລະພິເສດແມ່ນເນື່ອງຈາກວ່າວົງອໍເກສຕຣານີ້ເພິ່ນເສກໄດ້ຖືກໃຈ ແລະ ເພິ່ນມີການສະໜັບສະໜູນ. ຕົບມືດັງໆອີກຄັ້ງເນາະ ໃຫ້ກັບວົງອໍເກສຕຣາເຍົາວະຊົນ. ປະທານແຂກທີ່ມີກຽດ, ວົງອໍເກສຕຣາເຍົາວະຊົນເປັນວົງທຳອິດເນາະ ທີ່ໄດ້ຮັບການສ້າງຕັ້ງຂຶ້ນ ແລະ ກໍເປັນອີກໜຶ່ງວົງທີ່ມີຄວາມໝາຍຄວາມສຳຄັນ ສ້າງຕັ້ງຂຶ້ນກໍເພື່ອຮັບນັບຮັບຕ້ອນວັນສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 65 ປີ ແລະ ນອກຈາກນີ້ຍັງເປັນການສ້າງຕັ້ງຂຶ້ນເພື່ອຮັບນັບຮັບຕ້ອນວັນຊາດທີ 2 ທັນວາ ຄົບຮອບ 45 ປີ, ວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 100 ປີ ແລະ ພິເສດເພື່ອຄຳນັບຮັບຕ້ອນ ແລະ ຊົມເຊີຍກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວປະເທດຄັ້ງທີ 8 ທີ່ຈັດຂຶ້ນຢ່າງ